ໃນວັນທີ 10 ຕຸລາ 2025 ທີ່ວິທະຍາໄລຊົນລະປະທານທ່າງ່ອນ ໄດ້ຈັດພິທີສະຫຼຸບປິດສົກຮຽນ 2024-2025 ແລະ ເປີດສົກຮຽນໃໝ່ 2025-2026 ຂອງວິທະຍາໄລຊົນລະປະທານທ່າງ່ອນ. ໃຫ້ກຽດເປັນປະທານໂດຍທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ມີບັນດາທ່ານຫົວໜ້າ, ຮອງຫົວໜ້າຫ້ອງການ, ກົມກອງ, ສະຖາບັນ, ສູນ ແລະ ນັກສຶກສາເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ແກ້ວສົມພົງ ເທບພະລັກວົງໄສ ຮັກສາການອຳນວຍການວິທະຍາໄລຊົນລະປະທານທ່າງ່ອນ ໄດ້ຂຶ້ນຜ່ານບົດສະຫຼຸບການປະຕິບັດວຽກງານປະຈຳສົກຮຽນ 2024-2025 ແລະ ແຜນການປະຈຳສົກຮຽນ 2025-2026 ເຊິ່ງສະແດງໃຫ້ເຫັນດ້ານດີ, ດ້ານອ່ອນ ແລະ ບົດຮຽນທີ່ຖອດຖອນໄດ້. ວິທະຍາໄລຊົນລະປະທານທ່າງ່ອນມີບົດບາດເປັນເສນາທິການໃຫ້ແກ່ກະຊວງກະສິກຳ ແລະ ສິ່ງແວດລ້ອມ, ມີພາລະບົດບາດໃນການກໍ່ສ້າງວິຊາການດ້ານຊົນລະປະທານ, ຊັບພະຍາກອນນ້ຳ ແລະ ກົນຈັກກະສິກຳ ໃຫ້ແກ່ຊາວກະສິກອນບັນດາເຜົ່າ ແລະ ຜູ້ປະກອບການທັງພາກລັດ ແລະ ເອກະຊົນ ຕາມແຜນຍຸດທະສາດການພັດທະນາຊັບພະຍາກອນມະນຸດຂອງຂະແໜງການກະສິກຳ ແລະ ສິ່ງແວດລ້ອມ. ບົນພື້ນຖານສາມລັກສະນະ ແລະ ຫ້າຫຼັກມູນຂອງການສຶກສາ ທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍອາຊີວະສຶກສາ. ໃນສົກປີ 2024-2025 ໄດ້ມີນັກສຶກສາທີ່ສຳເລັດການສຶກສາໃນສົກຮຽນປີ 2024-2025 ມີສອງສາຂາວິຊາ ຄື ວິສະວະກຳຊົນລະປະທານ 22 ຄົນ, ຍິງຫົກຄົນ, ກົນຈັກກະສິກຳໜຶ່ງຄົນ. ໃຫ້ກຽດມອບໃບປະກາສະນີບັດໂດຍທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ພ້ອມນີ້ກໍໄດ້ມອບໃບຍ້ອງຍໍຜົນງານຂອງນັກສຶກສາຜູ້ທີ່ດີເດັ່ນຮອບດ້ານ, ຮຽນດີ, ຮຽນເກັ່ງ, ອອກແຮງງານປະກອບສ່ວນເຫື່ອແຮງເຂົ້າໃນການພັດທະນາວິທະຍາໄລ ແລະ ມອບໃບຊົມເຊີຍນັກສຶກສາປະກອບສ່ວນເຫື່ອແຮງເຂົ້າໃນການພັດທະນາວິທະຍາໄລ ໃຫ້ກຽດມອບໂດຍຄະນະອຳນວຍການວິທະຍາໄລຕື່ມອີກ. ຕອນທ້າຍຂອງພິທີ ທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ມີຄຳເຫັນໂອ້ລົມໃຫ້ພະນັກງານ, ຄູອາຈານ ແລະ ນັກສຶກສາຜູ້ທີ່ຮຽນຈົບໃໝ່ ໃຫ້ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ ໃຫ້ສອດຄ່ອງຕາມແນວທາງນະໂຍບາຍຂອງພັກລັດໃນແຕ່ລະໄລຍະ, ປັບປຸງແບບແຜນວິທີການເຮັດວຽກຄືນໃໝ່, ໂດຍສະເພາະແມ່ນທາງດ້ານຍຸດທະສາດ, ແຜນການ, ແຜນງານຕ່າງໆ ໃຫ້ທັນຍຸກທັນສະໄໝ, ຄຽງຄູ່ກັບການສ້າງ ແລະ ພັດທະນາຊັບພະຍາກອນມະນຸດ, ປັບປຸງການຮຽນການສອນ, ເພີ່ມສາຂາວິຊາຮຽນໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງການພັດທະນາໃນປັດຈຸບັນ. ສຳລັບນັກສຶກສາທີ່ຮຽນຈົບໄປ ແມ່ນໃຫ້ສືບຕໍ່ພັດທະນາຄວາມຮູ້ໃຫ້ຕົນເອງໃຫ້ສູງຂຶ້ນ ເພື່ອເປັນກຳລັງແຮງປະກອບສ່ວນເຂົ້າໃນວຽກງານຂອງພາກລັດ ຫຼື ເອກະຊົນໃນອະນາຄົດ.